ກໍບໍ່ເຄີຍຖາມຈັກເທື່ອໃດວ່າເຈົ້າເຄີຍອົກຫັກຢູ່ບໍ່? ອັນນີ້ນະ ຊິຖາມເຈົ້າເປັນຄັ້ງແລກ. ກໍເຄີຍຢູ່. ເຄີຍຢູ່ບໍ່? ມັນເປັນແນວໃດ? ເຈົ້າອົກຫັກມັນເປັນແນວໃດ ສາວແລັດ? ເຈົ້າເວົ້າອະທິບາຍໃຫ້ຟັງເບິ່ງດູ. ແບບ ກໍບໍ່ໄດ້ແມ່ນຊິ ຂ້ອຍຢາກຮູ້ອາການຜູ້ຍິງອົກຫັກຫັ້ນນະ ມັນເປັນແນວໃດ? ກໍຄຽດໃຫ້ກັບຕົວເອງຫັ້ນນະ. ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນ ເບິດສູ່ໝ່ອງສູ່ແຈ ພີ່ນ້ອງເອີຍເນາະ. ບໍ່ວ່າຊິແຈໃດ ມຸມໃດກໍຕາມແຕ່ເນາະ ກາບສະບາຍດີ FC ທັງຜູ້ເກົ່າຜູ້ໃໝ່ຫັ້ນລະ. ມື້ນີ້ກໍມາພົບມາພໍ້ກັນຄືເກົ່າຄືເດີມ ເພີ່ມເຕີມກໍອອກມາເປັນສະພານຮັກສະພານບຸນຄືເກົ່າຫັ້ນແຫຼະ ພີ່ນ້ອງເອີຍເນາະ. ມາທຳໜ້າທີ່ ຫຼືວ່າທຳພາລະກິດເນາະ ໃຫ້ທາງ FC ເພິ່ນນັ້ນແຫຼະ. ຫຼັງຈາກທີ່ມາສຳພາດຜູ້ສາວໂສດຄົນໜຶ່ງເນາະ ຜູ້ສາວໂສດລູກຕິດ ຊີວິດບໍ່ດີປານໃດຫັ້ນແຫຼະ. ກໍເພິ່ນກໍເກີດຄວາມແບບວ່າເອັນດູເມດຕາສົງສານເນາະ ເກີດຖືກຊະຕາກັນບໍ່ ຫຼືວ່າຈັ່ງໃດກໍບໍ່ຮູ້ ອັນນີ້ເນາະ. ສອງຄົນເພິ່ນອາດຊິຮູ້ກັນດີເນາະ ເພາະວ່າເພິ່ນຄຸຍກັນຫັ້ນນະ ແຕ່ວ່າເຮົາກໍບໍ່ໄດ້ໄປແຊກຊ້ອນໃນຕົງນັ້ນດອກ ພີ່ນ້ອງເອີຍເນາະ. ມື້ນີ້ກໍມາທຳໜ້າທີ່ເປັນສະພານຮັກໃຫ້ນັ້ນແຫຼະເນາະ. ເພິ່ນຝາກເງິນມາກໍເລີຍຊິເອົາເງິນນີ້ມາມອບໃຫ້ເພິ່ນເນາະ. ຊິໜ້ອຍຊິຫຼາຍອັນໃດກໍດຽວຈັ່ງໄປຮັບຊົມ ແລ້ວກໍໄປເບິ່ງນຳກັນ ພີ່ນ້ອງເອີຍເນາະ. ຝາກກົດໄລກົດແຊກົດຕິດຕາມເນາະ ເປັນກຳລັງໃຈໃຫ້ແດ່ເດີເນາະ ວ່າເພິ່ນຄຸຍກັນໄປຮອດຊິໃດແລ້ວ ອີ່ຫຍັງປະມານນີ້ເນາະ. ເພິ່ນໄປປູກຕົ້ນຮັກກັນຮອດໃສແລ້ວວ່າຊັ້ນຊະເນາະ. ໄປ ພີ່ນ້ອງເອີຍ ບໍ່ຫຼາຍຢ່າຫ່າງ ປຶບ ນີ້ແຫຼະ ພີ່ນ້ອງເອີຍເນາະ. ພາບກໍຄືຢາກຊິໄກໆນີ້ຈັກໜ້ອຍ ເພາະວ່າມັນຊູມໄກສຸດແລ້ວ ໂຕນີ້ກໍດີເນາະ. ອ້າວ ສະບາຍດີກ່ອນອື່ນກໍດີ. ສະບາຍດີ. ກິນເຂົ້າກິນນ້ຳແລ້ວບໍ່? ຍັງ. ຍັງບໍ່ທັນໄດ້ກິນຢູ່. ບໍ່ທັນໄດ້ກິນເຂົ້າເຊົ້າຕິຕອນນີ້ນະ? ແມ່ນ. ປາດໂທ້ ເປັນຫຍັງເຈົ້າຄືອົດເຂົ້າອົດນ້ຳແທ້ ຢ້ານອ້ວນຊະບໍ່ ຫຼືວ່າແນວໃດ ຫຼືວ່າບໍ່ມີຂອງກິນ? ມັນຍັງບໍ່ຄິດຢາກຫັ້ນນະ. ຫຼືວ່າເຄີຍກິນແບບນີ້ບໍ່? ແມ່ນ. ມັນດ້ວຍຄວາມເຄີຍຊິນເນາະ ເຮົາເຄີຍກິນເຂົ້າສວຍກໍກິນສວຍ ພີ່ນ້ອງເອີຍ ກິນເຊົ້າກໍກິນເຊົ້າ. ແຕ່ວ່າຂ້ອຍວ່າເຈົ້ານີ້ກິນມື້ລະເທື່ອບໍ່ ຫຼືສອງເທື່ອນີ້ເຂົ້ານີ້? ມັນອີງຕາມບາງມື້ ກໍຖ້າກິນຄາບແລງບາງດຽວເລີຍນະ ສົມມຸດວ່າກິນຫັ້ນກິນນີ້ໄປ ກິນສົ້ມກິນຫຍັງໄປ. ຄັນມື້ໃດອີ່ມອົກອີ່ມໃຈແຮງບໍ່ຢາກເຂົ້າຊ້ຳເບາະ ປະມານນັ້ນ. ແມ່ນ ມັນອີ່ມເດ້ ຊະມັນຊິຢາກຫຍັງ ບໍ່ຄິດຢາກຫຍັງເລີຍເດ້ ຄົນເຮົານະ. ອັນແຫຼະ ຄົນເຮົານະ ຄືຊັ້ນເຂົາຊິເວົ້າບໍ່ວ່າ ທຸກກາຍນະພໍທົນ ແຕ່ວ່າທຸກໃຈນີ້ ໂອ້ຍ ພີ່ນ້ອງ ຄືຕາຍທັງເປັນນີ້ເດ້. ເຈົ້າເຄີຍທຸກໃຈຢູ່ບໍ່ ສາວແລັດ? ທຸກໃຈຄູ່ມື້. ເຄີຍເນາະ? ເຄີຍ. ທຸກແບບເຈັບປວດຫັ້ນນະ ເຄີຍຢູ່ບໍ່? ເຄີຍ ແບບເຈັບປວດໃນຕົນໂຕບໍ່? ບໍ່ແຫຼະ ເຈັບປວດໃນໃຈນີ້ແຫຼະ. ເອີ ເຄີຍສຸດ. ຄົນທຸກໃຈເດ້ຊະ ພີ່ນ້ອງເອີຍ ເຈັບໃຈວ່າຊັ້ນຊະ ກໍຄືແບບວ່າບໍ່ສົມຫວັງໃນເລື່ອງຄວາມຮັກຫັ້ນລະ. ເຂົ້າໃຈຢູ່ຄວາມໝາຍນີ້ ກໍຄ້າຍຄົນອົກຫັກຫັ້ນແຫຼ້ວ. ກໍບໍ່ເຄີຍຖາມຈັກເທື່ອໃດວ່າເຈົ້າເຄີຍອົກຫັກຢູ່ບໍ່? ອັນນີ້ນະ ຊິຖາມເຈົ້າເປັນຄັ້ງແລກ. ກໍເຄີຍຢູ່. ເຄີຍຢູ່ບໍ່? ມັນເປັນແນວໃດ? ເຈົ້າອົກຫັກມັນເປັນແນວໃດ ສາວແລັດ? ເຈົ້າເວົ້າອະທິບາຍໃຫ້ຟັງເບິ່ງດູ. ແບບ ກໍບໍ່ໄດ້ແມ່ນຊິ ຂ້ອຍຢາກຮູ້ອາການຜູ້ຍິງອົກຫັກຫັ້ນນະ ມັນເປັນແນວໃດ? ກໍຄຽດໃຫ້ກັບຕົວເອງຫັ້ນນະ ຫຍັງແບບນີ້. ແລ້ວກໍຄິດນ້ອຍໃຈ ແລ້ວກໍ ແຕ່ວ່າເກັບມ້ຽນໃນໃຈ ແຕ່ແບບວ່າ ສະແດງອອກຢູ່ບໍ່? ແບບວ່າ ສົມມຸດວ່າເຈົ້າມີໝູ່ທີ່ສະໜິດເຈົ້ານີ້ ເຈົ້າໄປລະບາຍກັບເຂົາຢູ່ບໍ່? ແມ່ນ. ລະບາຍເນາະ. ສະໜິດສຸດແລ້ວກໍລະບາຍ. ເປັນຫຍັງຕ້ອງເປັນແນວນີ້ແມ່ນບໍ່? ເປັນຫຍັງຕ້ອງເຈີແບບນີ້? ທົບທວນເບິ່ງເຈົ້າຂອງຢູ່ບໍ່ວ່າເຮົານີ້ ເຮົາບໍ່ດີໝ່ອງໃດ ບໍ່ດີຕົງໃດ? ກໍຄືຊິແມ່ນແບບບໍ່ດີຫັ້ນນະ ຈັ່ງວ່າເພິ່ນຈັ່ງເລີກອີ່ຫຍັງໄປ. ເຮົາບໍ່ດີ ຫຼືວ່າເຂົາບໍ່ດີ ອັນນີ້ເຈົ້າຕ້ອງທົບທວນເບິ່ງທັງສອງຄົນເດ້. ມັນກໍຊິເປັນທັງສອງຝ່າຍຫັ້ນແຫຼະ ຕ່າງຄົນຕ່າງບໍ່ມັກບໍ່ ທາງເພິ່ນບໍ່ມັກບໍ່ ຫຼືວ່າແນວໃດ ກໍແບບຕີໂຕອອກຫ່າງ. ແບບເຈັບສຸດອີ່ຫຍັງ ຄືແບບວ່າຊິບອກເລີກກໍບໍ່ບອກ ທຳນອງນັ້ນ ແບບ ໂດຍ ງຽບໄປເລີຍ ອີ່ຫຍັງແບບນີ້ຫັ້ນນະ. ອໍ. ຖ້າສົມມຸດວ່າ ເຮົາຢາກລົມຄົນໃໝ່ບໍ່ ຖ້າສົມມຸດມີຫັ້ນນະ ຖ້າສົມມຸດມີຜູ້ບ່າວ ກໍຍັງແບບຍັງແຄຄົນເກົ່າຢູ່ ເພາະວ່າເພິ່ນກໍບໍ່ໄດ້ບອກເລີກບອກຫຍັງ. ຖ້າສົມມຸດວ່າ ເຮົາໄປມີຄົນອື່ນ ຖ້າສົມມຸດມີຄົນລົມ ແລ້ວເພິ່ນຊິ ທາງນີ້ຊິຄິດແນວໃດ? ແມ່ນໆ ມີຫຍັງກໍບອກເວົ້າຕົງໆເນາະ. ແມ່ນ ຄືບໍ່ບອກຕົງໆອີ່ຫຍັງ ຖ້າສົມມຸດວ່າ ເພາະວ່າກໍບໍ່ໄດ້ຜິດບໍ່ໄດ້ຮ້າຍກັນຫັ້ນນະ ຕ່າງຄົນຕ່າງບໍ່ໄດ້ ໃໝ່ຊະ ອີ່ຫຍັງແບບນີ້ ກໍເຂົາກໍຊິເວົ້າວ່າ ເອີ ເດ້ ເຮົາບໍ່ດີຫັ້ນນະ. ເຂົາໃຫ້ກຽດເຈົ້າ. ບາງທີເຮົາຄິດອີກມຸມໜຶ່ງວ່າເຂົາໃຫ້ກຽດເຮົາ ຄືບໍ່ບອກນະ ແຕ່ວ່າຊິງຽບ ໃຫ້ໄປເອງ. ແບບນີ້ກໍບໍ່ເອົາຄືກັນເດ້ເນາະ. ມີຫຍັງກໍເວົ້າກັນຕົງໆນະ ຄືດີທີ່ສຸດແລ້ວ. ແມ່ນ. ຄັນວ່າບໍ່ມັກ ເບິດຮັກແລ້ວກໍບອກກັນ ເຈົ້າໄປລົມຄົນໃໝ່ຊະເດີ ຫຍັງປະມານນີ້. ຖືວ່າເຮົານີ້ໄປກັນບໍ່ໄດ້ແຫຼະ ໃຫ້ຢຸດຄວາມສຳພັນໄວ້ແຕ່ສ່ຳນີ້ຊະ ຫຍັງປະມານນີ້. ແຕ່ມັນກໍຍາກທີ່ຈະທຳໃຈ ພີ່ນ້ອງເອີຍ ຂອງແບບນີ້ເນາະ ມັນຍາກທີ່ຈະທຳໃຈເດ້. ອັນນີ້ເວົ້າເລື່ອງແບບ ຊິວ່າປະສົບການກໍແມ່ນ ຫຼືວ່າເວົ້າເລື່ອງຄວາມເປັນຈິງຫັ້ນແຫຼະ ພີ່ນ້ອງເອີຍ ໃຫ້ຟັງເນາະ ຫຼາຍໆຄູ່ຫຼາຍຄົນ. ບາງຄົນບັດຮັກຄົນບໍ່ເປັນຫັ້ນນະ ຮັກຄົນບໍ່ເປັນກໍບໍ່ຮູ້ສຶກ ບໍ່ຮູ້ຈັກດອກວ່າມັນເປັນແນວໃດ ຄວາມຮັກຄວາມມັກ ແລະ ເວລາເຮົາຜິດຫວັງມາມັນເປັນຈັ່ງໃດ. ແຕ່ວ່າເຈົ້ານີ້ກໍໜ້າຊິຜ່ານມາຫຼາຍຢູ່ດອກເນາະ. ໂດຍ. ເລື່ອງຄວາມຮັກນີ້ກໍດີ ບາງທີກໍຮັກເຂົາຂ້າງດຽວ ຫຼືບາງທີກໍເຂົາມາມັກເຈົ້າ ເຈົ້າບໍ່ມັກເຂົາ ແນວນີ້ມັນກໍແລກກັນຫັ້ນແຫຼະ. ກໍຮູ້ແລ້ວວ່າມື້ນີ້ນະ ຂ້ອຍເຂົ້າມານະ ເອົ້າ ກໍຊິມາເປັນສະພານຮັກໃຫ້ຊຸມເຈົ້າ ຫຼືວ່າຈັ່ງໃດ ສະພານຮັກບໍ່ ຫຼືວ່າສະພານບຸນ ເພາະວ່າທາງຜູ້ໃຫຍ່ໃຈດີນີ້ ເພິ່ນເວົ້າກັບບ່າວລາວແບບນີ້ວ່າ ເພິ່ນສົງສານລູກເຈົ້າຫັ້ນນະ ບໍ່ຮູ້ວ່າສົງສານລູກ ຫຼືສົງສານແມ່ນີ້ກໍດີ ແຕ່ວ່າເພິ່ນເວົ້າກັບບ່າວລາວນະວ່າສົງສານລູກ ພີ່ນ້ອງເອີຍ. ກໍເລີຍຝາກເງິນມາໃຫ້ຊື້ຂະໜົມຂະໜົມນະ ເປັນຈຳນວນເງິນກໍ 2000 ລາວວ່າ. ເຈົ້ານະຊິໄປຫາເງິນທາງໃດ? ຊິໄປໄທຊັ້ນບໍ່? ເຈົ້າຄິດວ່າຊິໄປໄທ? ແມ່ນ. ຄັກແນ່ບໍ່ ເຈົ້າຊິໄປໄທນະ ສາວເລັກ? ກໍເບິ່ງອີງຕາມສະພາບນີ້ແຫຼະ ຄັນພໍໄປພໍມາກໍຢູ່ກ່ອນ. ໂອ້. ຫາເງິນແຖວລາວ. ຄັນເຈົ້າໄປແລ້ວໃຜຊິເບິ່ງລູກເຈົ້າ? ເຈົ້າຊິຖິ້ມໄວ້ຕິລູກສອງຄົນພຸ້ນ? ອັນຝາກໄວ້ກັບອາ ໃຫ້ອາເບິ່ງໃຫ້. ໂດຍ ຄັນເຈົ້າໄປແບບນີ້ນີ້ ພາລະເຈົ້າກໍຊິໜັກໄດ໋ ເຈົ້າຕ້ອງແບບວ່າຕ້ອງມີເງິນສົ່ງເພິ່ນທຸກເດືອນເລີຍໄດ໋ບາດນີ້ ແມ່ນບໍ່? ເພື່ອເພິ່ນດູແລລູກເດ້ຊະ ຄ່າຢູ່ຄ່າກິນຂອງລູກອີກຫັ້ນນະ ຫຼືວ່າເພິ່ນຊິໄປຢູ່ນຳອັນ ມີງານຮອງຮັບໄວ້ແລ້ວບໍ່? ຍັງບໍ່ມີແບບວ່າໝູ່ຊວນລົງ ເພິ່ນຄືຊິມີງານອັນແຖວຫັ້ນແຫຼະ ເພິ່ນເວົ້າຢາກໄດ້ສອງຄົນ ຍັງບໍ່ໄດ້ເວົ້າກັນຕົກແຕກ. ໂດຍ. ແຕ່ວ່າ ເວົ້າຄ່າວໆໄວ້ ລົມກັນໄວ້ ຄິດວ່າຊິໄປຮອດໃສນີ້ ກຸງເທບພຸ້ນບໍ່? ແມ່ນ. ເຈົ້າເຄີຍໄປໄທຈັກເທື່ອແຫຼະ? ບໍ່ເຄີຍ. ເອົ້າ ບໍ່ເຄີຍອີກ ຄັນແມ່ນໄປກໍຄັ້ງແລກໃນຊີວິດເລີຍນີ້ນະ. ປາດໂທ້ ຊິໄດ້ເຫັນກຸງເທບກັບບ້ານນີ້ແຫຼະເນາະ ກໍຢ້ານລືມຢູ່ບ້ານອັນແຖວນີ້ນະ ກໍຢ້ານລືມບ້ານອັນ ອີຫຍັງເກາະ ພີ່ນ້ອງເອີຍ ບ້ານຫ້ວຍຍາງ ບ້ານໂນນຍາງຢູ່ ບ້ານໂນນຍາງ. ເອີ ຢ່າໄດ້ລືມໂນນຍາງຢູ່ ວ່າກຸງເທບມັນບໍ່ແຫ້ງແລ້ງແນວນີ້ໄດ໋ ບໍ່ໄດ້ແຫ້ງແລ້ງແນວນີ້ໄດ໋ກຸງເທບ ແລ້ວກໍບໍ່ໄດ້ຍິນດອກສຽງນົກກະຈາບ ສຽງໄກ່ຂັນແນວນີ້ນະ ຫາຍາກຢູ່ຊິໄດ້ຍິນສຽງໄກ່ຂັນ ນົກກະຈາບກະຈິບຊິມາຮ້ອງແນວນີ້ກໍບໍ່ມີ ມາກະຫຼົງກະແຫຼງງົວຄວາຍກໍບໍ່ມີດອກຊິໄດ້ຍິນ ໜັກໆກໍຊິໄດ້ຍິນແຕ່ສຽງລົດນັ້ນແຫຼະ ສຽງລົດນັ້ນແຫຼະ ບຸນບັນບຸນບັນຢູ່ ຄັນວ່າຢູ່ນຳຂ້າງຕຶກນຳຄອນໂດ ຄອນໂດກໍດີ ແບບວ່າມີແຕ່ປ່າປູນຫັ້ນແຫຼະຢູ່ກຸງເທບນີ້ ດີບໍ່ດີນີ້ ຖ້າເກີດວ່າຢູ່ບ່ອນໃດບ່ອນໜຶ່ງທີ່ເຈົ້າເຄີຍທຳງານນີ້ ບໍ່ເຫັນຮອດຕາເວັນພຸ້ນແຫຼະ. ອັນນີ້ຂຶ້ນຢູ່ກັບໜ້າງານຄືກັນໃດ໋ ງານບາງຄົນກໍມັນຊິຢູ່ແຕ່ໃນຮົ່ມຕະຫຼອດຫັ້ນນະ ບໍ່ເຫັນຮອດຕາເວັນ ບາງທີເຂົາໃຫ້ເຮັດວຽກຢູ່ໃນຕຶກແນວນີ້ ໂດຍ ບໍ່ສາມາດທີ່ຈະອອກມາຂ້າງນອກໄດ້ ນອກຈາກວັນຢຸດ ຫຼືວ່າເລີກງານ ເຮົາຈັ່ງອອກມາສູດອາກາດຂ້າງນອກ. ເປັນຫຍັງຈັ່ງເວົ້າໄດ້ ເພາະວ່າຂ້ອຍຜ່ານມາເບິດແລ້ວຫັ້ນນະ ມັນກະຊິນເອງດອກ ເຮົາໄປຢູ່ແລ້ວມັນກະຊິນເອງ. ບາງຄົນນີ້ຮອດບໍ່ຢາກມາຮອດບ້ານພຸ້ນ ເພິ່ນມ່ວນ ເຂົາເຈົ້າຊິເປີດເພງວ່າຈັ່ງເນາະ ຢູ່ໃນນີ້ນະ ເຂົາເຈົ້າຮັບຝາກຂອງບໍ? ແມ່ນ. ມາແຕ່ໄທພຸ້ນບໍ? ແມ່ນ. ເອີ ພໍເຫັນຂອງເຕັມຢູ່ ຄືມີບັ້ງໄຟນຳ ຊິເຮັດບຸນບັ້ງໄຟວັນທີ 16. ອັນນີ້ເຂົາເຮັດເອງບໍ່ ຫຼືເຂົາເອົາມາແຕ່ໃສນີ້? ອັນເພິ່ນສັ່ງມາຫັ້ນນະ ແບບວ່າສັ່ງ ສັ່ງມາແລ້ວກະແບບໃຜຊິບູຊາຫຍັງແບບນີ້. ໂດຍ ໂດຍ ອັນນີ້ເງິນກີບນະ 630,000 ເງິນບາດນະ 1,000. ເດີພີ່ນ້ອງເອີຍ. ອັນເຈົ້າຂອງເງິນເພິ່ນແຮ່ງຢ້ານບໍ່ຮອດເຈົ້າຢູ່. ອັນນີ້ເຈົ້າຂອງເງິນເພິ່ນຢ້ານບໍ່ຮອດໄດ໋. ຂ້ອຍລະວ່າ ເຂົາຝາກມາໃຫ້ຂ້ອຍເປັນແສນ ຂ້ອຍໄປຊື້ລົດນະ ຍັງຮອດ ຍັງຫຼາຍກວ່ານີ້ ເຂົາວ່າເນາະ. ແຕ່ລາວບໍ່ເຄີຍນະ ລາວບໍ່ຮູ້ຈັກຂ້ອຍ. ເອົ້າ ໃຈເດີ ເພິ່ນບໍ່ຮູ້ຈັກ ແລະ ບໍ່ເຄີຍຕິດຕາມບ່າວລາວ ເພິ່ນເລີຍບໍ່ຮູ້ຫັ້ນນະພີ່ນ້ອງເອີຍ. ຢ້ານບໍ່ຮອດເພິ່ນວ່າ ແຕ່ໃຫ້ເຊື່ອໃຈໄດ້ຫັ້ນນະ. ຖ້າເກີດວ່າຜູ້ຫຼັກຜູ້ໃຫຍ່ແບບວ່າຢາກໃຫ້ເຮົາເປັນສະພານຮັກສະພານບຸນໃຫ້ນະ ຖ້າຄົນທີ່ເຄີຍຕິດຕາມເຮົາມາຕະຫຼອດນະ ຊິຮູ້ນິໄສເຮົາດີພີ່ນ້ອງເອີຍ. ກະດີໃຈນຳຫັ້ນແຫຼະ ທີ່ວ່າເພິ່ນໃຫ້ມອບໝາຍພາລະກິດນີ້ໃຫ້ເນາະ. ແຕ່ຄູ່ມື້ນີ້ຢູ່ໄທມັນກະແບບເຂົາຝາກເງິນມາຍາກພີ່ນ້ອງເອີຍ ຝາກເງິນມາບ້ານຍາກ. ມັນແບບ ເຂົາຢ້ານແບບວ່າເປັນບັນຊີມ້າບັນຊີຫຍັງບໍ ເພິ່ນວ່າ. ແຕ່ກໍບໍ່ແມ່ນ ມັນເປັນບາງທະນາຄານ ເຂົາວ່າ. ຄືບ່າວລາວໄປຝາກນີ້ຄືຊິຫຍຸ້ງຍາກແທ້ໆ. ກໍດີໃຈນຳເນາະ ເງິນສ່ວນນີ້ກໍເອົາໄປໃຊ້ໃນສິ່ງທີ່ຈຳເປັນໃນຊີວິດນີ້ແຫຼະ. ຫຼັກໆ ຈະຊິໄປເຮັດຫຍັງຊະແຫຼະ? ໄປຊື້ເຂົ້າ. ຊື້ເຂົ້າ. ອໍ ຄູ່ມື້ນີ້ຄືຊື້ເຂົ້າກິນແມ່ນບໍ່? ຊື້ເປັນກະສອບເລີຍບໍ່ ຫຼືວ່າເປັນກິໂລ? ຊື້ເປັນກະສອບເລີຍ. ເຂົ້າສານນີ້ເນາະ. ເຈົ້າຄືບໍ່ຊື້ແບບ ເຈົ້າບໍ່ໄປຊື້ຢູ່ອັນເຂົ້າເປືອກນະ ສາວແລັດ ແລ້ວກະມາຊື້ເປັນກະສອບ ແລ້ວກະໃຫ້ເຂົາສີໃຫ້ບາດນີ້ ເຈົ້າວ່າຊິໄດ້ຖືກກວ່າກັນບໍ່ຈັກ? ເຂົາວ່ານະ ມັນຊິແພງກວ່າ ເພາະວ່າເຂົາເປັນຂາຍເປັນກິໂລເດ້. ແພງກວ່າບໍ່? ແມ່ນ ຊື້ເປັນສອບ ຍັງວ່າເປັນສອບໜຶ່ງ. ສົມມຸດໝູ່ເຂົາຊື້ໂລເທົ່າໃດເຂົ້າເປືອກນີ້ເນາະ ເຂົາຂາຍຫັ້ນນະ ໂລລະ 5-6,000 ກີບນີ້ບໍ່ຈັກ? ແມ່ນ 7,000 ພຸ້ນ. 7,000 ພຸ້ນນະ. ອໍ 7,000 ມັນລົງກໍ 6,000. 7,000 ສອບໜຶ່ງກໍຊິປະມານ 40 ໂລ ຄັນເຂົ້າເປືອກນີ້ ຫຼື 30 ປາຍເທົ່ານັ້ນນະ. ລົດມາໄດ້ບໍ່ເນາະ? ບໍ່ໄດ້. ເຂົາຊິມານີ້ບໍ່? ເພິ່ນກໍຊິອອກທາງພຸ້ນຕິ. ເຮົາກໍຊິໄດ້ຈົບຄລິບໄວ້ສ່ຳນີ້ເນາະ. ເຈົ້າກໍບໍ່ໄດ້ຂອບມົກຂອບໃຈເພິ່ນບໍ່? ຜູ້ຫຼັກຜູ້ໃຫຍ່ນີ້ນະ ຄິດແນວໃດກັບເພິ່ນນີ້ ຄົນນີ້ ຄິດແນວໃດ? ແບບວ່າຄຸຍກັນໃນຖານະຫຍັງ ສາວແລັດ? ເຈົ້າກ້າເວົ້າໄດ້ຢູ່ບໍ່? ເພິ່ນແບບເຂົ້າມາແບບສົງສານນະບໍ່ ຫຼືວ່າຢາກມາຈີບມາລົມເຮົາ? ກໍຄືຊິປະມານນັ້ນຫັ້ນນະ ແບບ ເພິ່ນຢາກມາຈີບມາລົມເຮົາແມ່ນບໍ່? ກໍ ຫຼືວ່າສົງສານ? ສົງສານ. ສົງສານ ໂດຍສົງສານທີ່ວ່າເຮົາລ້ຽງລູກຜູ້ດຽວເນາະ ເປັນແມ່ລ້ຽງດ່ຽວ ພີ່ນ້ອງເອີຍ ລູກສອງຄົນນີ້ ແລ້ວກໍຄອບຄົວລຳບາກນີ້ ເພິ່ນອາດຊິສົງສານ ກໍໜ້າຊິເປັນຄືລາວວ່າແຫຼະ ລາວກໍວ່າລາວສົງສານລູກເຈົ້າ ລາວວ່າ ຜົມລັກເດັກ ລາວວ່າ. ບໍ່ຮູ້ວ່າລັກເດັກ ຫຼື ລັກແມ່ຂອງເດັກ ອັນນີ້ກໍດີຮັບ ຢ້ານບໍ່ກ້າເວົ້າກັບຂ້ອຍບໍ່ຈັກ ເນາະ. ໂອເຄ ໂອເຄ ກໍຕາມນັ້ນແຫຼະ ເຮົາກໍຈົບຄລິບໄວ້ສ່ຳນີ້ແຫຼະ ພີ່ນ້ອງເອີຍ. ຝາກກົດໄລ ກົດແຊ ກົດຕິດຕາມເດີ. ຖ້າເກີດໃຜເຂົ້າມາເບິ່ງມາຊົມເນາະ ຢາກເວົ້າຢາກຄຸຍກັບສາວແລັດ ເພິ່ນກໍທັກມາໄດ້ຄືເກົ່າແຫຼະ ພີ່ນ້ອງເອີຍເນາະ. ເພາະວ່າມັນບໍ່ຊັດເຈນຫັ້ນນະ ສຳລັບປ້າຄົນນີ້ກໍດີ ຄັນຊິວ່າແນວໃດກໍລາວບໍ່ຊັດເຈນເອງລາວຫັ້ນນະເນາະ ວ່າຄິດຈັ່ງໃດ ຈັ່ງໃດກໍຂອງເພິ່ນວ່າເພິ່ນສົງສານເດັກນ້ອຍ ເພິ່ນວ່າຫັ້ນນະ. ຄັນຊິວ່າ ໂອ້ຍ ຜົມຊອບແມ່ເຂົາ ຈັ່ງວ່າຊັ້ນຈັ່ງຊີ້ ກໍບໍ່ເວົ້າກັບເຮົາຫັ້ນນະເນາະ. ເປັນກຳລັງໃຈໃຫ້ ຂໍໃຫ້ເຈົ້າໄດ້ເຈີແຕ່ສິ່ງດີໆເນາະ ສົມຮັກສົມຫວັງເດີ. ໂດຍ ຢູ່ດີມີແຮງຕະຫຼອດປີຕະຫຼອດໄປ ປີໃໝ່ນີ້ກໍດີເນາະ ໃຫ້ຢູ່ດີມີແຮງ ໂຊກໝານລ່ຳລວຍ ເງິນໄຫຼນອງ ທອງໄຫຼມາເນາະ. ເອົາ ສະບາຍດີ ສະບາຍດີ ໂດຍ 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 ສະບາຍດີ.